ບໍ່ຈັກໂຕເສຍຫາຍຫຍັງ ບໍ່ຈັກເລີຍ ເພາະເມົາ. ສະບາຍດີ TYG ເຂົາເມົາ ເມົາມ່ວນ. ຄັນເມົາແລ້ວມັນບໍ່ຮູ້ຈັກໃດ໋. ເມົາຢາບ້າກໍບໍ່ຈັກວ່າຜິດຫຼືຖືກໃດ໋. ຂ້າພໍ່ຕີແມ່ ຂ້າລູກຕີເມຍກໍບໍ່ຮູ້ຈັກ ເພາະເມົາເດ້. ຄວາມເມົານີ້ມັນບັງຕາເດ້ ມັນມືດເດ້. ດັ່ງນັ້ນ ເມົາຢາກ ເມົາເຊື່ອ ເມົາຫຼົງ ມັນແມ່ນໝົດ. ທຸກສິ່ງທຸກຢ່າງທີ່ມັນເປັນຄູ່ມື້ນີ້ ເຮົາເວົ້າຈົນເມື່ອຍ ອະທິບາຍຈົນເມື່ອຍ ເຂົາກໍບໍ່ຮູ້ຈັກ ເພາະເຂົາບໍ່ໄດ້ເຫັນນຳເຮົາ ເຂົາບໍ່ໄດ້ພົບໄດ້ພໍ້ນຳເຮົາ ເຂົາບໍ່ໄດ້ເຈີນຳເຮົາ. ຄືລຸງນີ້ມັນເຈີມາໝົດແລ້ວ ມັນພໍ້ມາໝົດແລ້ວ ເຈັບປວດ ລອດລົ້ມລອດຕາຍມາໝົດແລ້ວ. ເຮົາຈັ່ງໄດ້ມາສຶກສາຫາຄວາມຈິງວ່າມັນມາຈັ່ງໃດ ມັນເປັນຈັ່ງໃດ. ຕັ້ງແຕ່ກີ້ເຮົາກໍເຊື່ອແຕ່ຜູ້ໃຫຍ່ ຖືວ່າຄວາມຊື່ສັດເປັນຄົນດີ ກົ້ມກົບກຸໆມຸໆນີ້ລະດີ ລະລອດປອດໄພ ມັນບໍ່ແມ່ນໃດ໋. ຄົນກົ້ມມຸໆ ກຸໆມຸໆ ນັ້ນຕາຍຊ້ຳ ເພາະວ່າບໍ່ມີອັນກຳລັງສູ້ ບໍ່ທັນເຂົາ ຖືກເຂົາກິນສະໝອງ. ເຫັນບໍ່ລະ? ນີ້ຄືຄວາມຈິງ. ເຮົາກໍເຫັນຕົວະ ບັກເພັດຂີ້ເຫຼົ້າມັນອອກມາດ່າມາເວົ້າໃຫ້ລຸງນັ້ນ ກັບບັກອັງເຕີນມັນອອກມາເຍາະເຍີ້ຍຄົນນັ້ນ. ເຂົາວ່າເຂົາມີຄວາມສຸກເດ້ ເຂົາທຳລາຍ ເຂົາຂາຍປະເທດ ເຂົາເຮັດໃຫ້ແຜ່ນດິນມາເປັນແບບນີ້ນະ ເຂົາວ່າເຂົາມີຄວາມສຸກເດ້ ເຫັນບໍ່? ບັກໝາຕາຍ ບັກເພັດຂີ້ເຫຼົ້ານັ້ນກໍບໍ່ໄດ້ຍອມ. ມັນວ່າຂ້າພະເຈົ້ານີ້ ອີ່ສັງມັນເວົ້າ. ພວກເຈົ້າກໍຄິດວ່າມັນສົມຄວນທີ່ມັນຈະຄິດແນວນັ້ນບໍ່? ແຕ່ມັນກໍເປັນຄົນປະເພດນັ້ນມັນກໍມີ. ມັນມີທຸກຄົນປະເພດແບບນັ້ນແຫຼະ ທີ່ໄປເປັນເຄື່ອງມືຮັບໃຊ້ເຂົາ ໄປເປັນໝາພານເຂົານະ. ບໍ່ຈັກວ່າບ້ານເມືອງໂຕເປັນຫຍັງ ບໍ່ຈັກ. ຄົນປະເພດນັ້ນນະມີເຕັມບ້ານເຕັມເມືອງ ຮົກບ້ານຮົກເມືອງເດ້. ໄຫ້ນຳພໍ່ຄຳໄຕມັນຕົວະ. ແມ່ນ ກະມັນຈະອົມຂີ້ໝາມາພູດກະບໍ່ມີໃຜເຊື່ອແມ່ນ. ມັນກະມີຄົນຟັງ ຄົນປະເພດດຽວກັນກັບເຂົານັ້ນແຫຼະຟັງ ເພາະເຂົາຕົວະເຂົາເອງເດ້. ເຂົາບໍ່ຢາກມື່ນຫູ ເຂົາບໍ່ຢາກມື່ນຕາ ເຂົາບໍ່ຢາກຮັບຮູ້ເລື່ອງພາຍນອກເດ້. ແມ່ນແລ້ວ ມັນລໍ້ໃຊ້ ມັນຫຼອກໃຊ້ ລຸງຮູ້ມາແລ້ວອັນນັ້ນ. ເຮັດແຕ່ວ່າຮູ້ແລ້ວ ລຸງຈະຄ່ອຍໜີຫັ້ນນະ. ແຕ່ກີ້ລຸງກໍຄິດວ່າ ປະເທດເຮົາຊິໜີໄປເຮັດຫຍັງ? ທຸກກໍຢູ່ບ້ານເຮົາ ຍາກກໍຢູ່ບ້ານເຮົາ ເຫັນບໍ່ລະ? ແຕ່ວ່າໃນທີ່ສຸດນະ ມັນບໍ່ໄດ້ເປັນຈັ່ງຊັ້ນເດ້. ເຮົາຕາຍເດ້ ເຮົາໄດ້ຮັບອັບປະໂຫຍດເດ້. ເຮົາຢູ່ຕໍ່ໄປກໍຄືຕາຍ. ຄົນບໍ່ມີຄວາມຮູ້ແຮ່ງຍາກ ຄົນມັນປຶກ. ຊ້ຳບໍ່ໜຳພັດກິນເຫຼົ້າເກເລຕື່ມອີກ ກໍເລີຍຕາບອດຫູໜວກ. ຊະຕາກຳມັນກໍເປັນແບບນັ້ນແຫຼະ ບໍ່ມີອະນາຄົດ. ເຮົາເປັນຄົນທີ່ມາເຫັນໂລກກວ້າງແລ້ວ ເຮົາບໍ່ໄດ້ມາໜັກອົກໜັກໃຈ ເຮົາບໍ່ໄດ້ມາຄຽດມາແຄ້ນເລື່ອງທີ່ມັນດ່າມັນເວົ້າດອກ. ເຮົາບໍ່ໄດ້ເສຍໃຈດອກ ເພາະເຮົາສົງສານຄົນຕາບອດ ເຮົາສົງສານຄົນຫູໜວກ ເຮົາສົງສານຄົນມືດມົນອົນທະການ ເຮົາສົງສານຕົວນັ້ນພຸ້ນ. ເຮົາຫວິດແລ້ວ ເຮົາຜ່ານຜ່າໄປເບິດແລ້ວເລື່ອງເຫຼົ່ານັ້ນ. ມັນເປັນເລື່ອງຈິງເດີ ເລື່ອງເຫຼົ່ານີ້. ດັ່ງນັ້ນ ພວກທີ່ວ່າເຂົາປິດບັງໄວ້ນະ ມີຈັກເທື່ອເຂົາຊິຢາກໃຫ້ຄົນນັ້ນຮູ້ເລື່ອງເຂົາ? ມີຈັກເທື່ອເຂົາຊິຢາກໃຫ້ຄົນນັ້ນຮູ້ຄວາມຈິງວ່າເຂົາເຮັດຫຍັງ? ມັນກະຕົວະໄປແຫຼະ ມັນກະທຳທ່າໄປ ເຫັນບໍ່ ທອງລຸນ? ໃຫ້ຟັງປະຊາຊົນເດີ ໃຫ້ຈັ່ງຊີ້ຈັ່ງຊັ້ນເດີ ມັນກະເວົ້າໄປເລື້ອຍໆ. ແຕ່ທີ່ຈິງຫົວມັນນັ້ນແຫຼະເປັນຜູ້ສັ່ງ ມັນນັ້ນແຫຼະເປັນຜູ້ອັນຊົ່ວສຸດ ກັບບັກສອນໄຊນະ ທີ່ເຮັດໃຫ້ປະເທດເປັນແບບນີ້ນະ. ມັນຊິມາບອກໃຫ້ຜູ້ໃດໄປຕິດຕາມ ມັນຊິບອກໃຫ້ຜູ້ໃດໄປກວດສອບ ມັນຊິສະເໜີນັ້ນສະເໜີນີ້ ມັນນະຕ້ອງປະຕິບັດ ອອກກົດໝາຍ ອອກຄຳສັ່ງ ດຳລິລັດຖະບານ ດຳລິກະຊວງທະບວງກົມຕ່າງ ໃຫ້ປະຕິບັດ, ຜູ້ໃດບໍ່ປະຕິບັດກໍແມ່ນຈັບ ມັນຈັ່ງແມ່ນ, ຕິດຄຸກຕິດຕະລາງຈັ່ງແມ່ນ, ລົງໂທດໄລ່ອອກ. ແຕ່ມັນເວົ້າໄປເລື້ອຍໆ. ນັ້ນແຫຼະ ໄປເບິ່ງນະ ໄປເບິ່ງນະ ເຂົາກໍຟັງໄປຈັ່ງຊັ້ນ. ເຂົາບໍ່ໄດ້ຮູ້ເຫດຮູ້ຜົນ. ເຂົາເກີດມາເຂົາບໍ່ໄດ້ເຫັນຄວາມຈິງ. ເຂົາຕົວະກັນຕັ້ງແຕ່ນ້ອຍຫາໃຫຍ່ ເພື່ອເຂົາຊິໄດ້ມືນຕານະ. ຂ່າວສານທີ່ເຂົາບໍ່ເຄີຍໄດ້ຍິນນະ ເຂົາໄປຟັງແລ້ວເຂົາຊັອກ. ເຂົາບໍ່ໄດ້ມີເຫດມີຜົນໃດ ພວກນີ້ນະ ຍາກ. ຕາບອດໃຈກໍບອດ ບໍ່ຍອມຮັບຄວາມຈິງ ແມ່ນ. ອັນນີ້ຖືກ. ດັ່ງນັ້ນ ການທີ່ວ່າເຮົາອະທິບາຍໃຫ້ຄົນລຸ້ນໃໝ່ນີ້ນະ ເຮົາໃຫ້ເຂົາເຈົ້າໄດ້ມາຊາບຊຶ້ງກັບຄວາມຈິງນີ້ ບໍ່ສະຫງ່າຍປານໃດເດ້. ມັນບໍ່ສະຫງ່າຍປານໃດເດ້. ລຸງທຳໜ້າທີ່ມານີ້ຫຼາຍປີເຕີບເດ້ ຈັ່ງໄດ້ຄົນເຂົ້າໃຈພໍປານນີ້. ຂ່າວສານນີ້ຈັ່ງເຂົ້າໄປເຖິງຄົນເດ້. ແຕ່ກ່ອນຮອດບໍ່ເຖິງ ບໍ່ມີຮອດເຄື່ອງມືຊິຮັບຟັງແຕ່ກ່ອນນະ. ເຂົາປິດໄວ້ເບິດເດ້. ຟັງຂ່າວ ຟັງຢູທູບກໍບໍ່ມີແຕ່ກ່ອນ. ຕັ້ງແຕ່ຄ້າຍມີເຟສບຸກ ມີຢູທູບ ມີຕິກຕັອກນີ້ດອກ ຄົນຈະໄດ້ຍິນເລື່ອງແປກເລື່ອງຕ່າງ. ແຕ່ບໍ່ໄດ້ໝາຍຄວາມເບິດທຸກຄົນຊິຍອມຮັບສິ່ງທີ່ເຮົາເວົ້າໄປນີ້ເດ້ ບໍ່ແມ່ນເດ້. ລາງຄົນເຂົາກໍເວົ້າເພິ່ນເຮັດຫຍັງ ປ່ອຍເຂົາ ເພິ່ນເປັນຄົນດີເດ້ ເພິ່ນເວົ້າແບບນັ້ນ. ຄັນຊັ້ນຄວາຍກິນກ້າ ເຈົ້າກໍປ່ອຍມັນກິນຕິ. ຄວາຍກິນກ້ານີ້ ເຈົ້າວ່າມັນບໍ່ມີຜົນຮ້າຍບໍ່? ມັນບໍ່ໄດ້ປົ່ງຂຶ້ນມາແລ້ວຊິໄປດຳໄດ້ເດ້ ບໍ່ໄດ້ແມ່ນເດ້. ມັນກິນຈົນຈຳແລ້ວ ເຈົ້າຊິເຮັດຫຍັງ? ກ້າເຈົ້າກໍຕາຍ. ໄປປູກຕໍ່ກໍບໍ່ໄດ້ ໄປດຳຕໍ່ກໍບໍ່ໄດ້ ບໍ່ງາມ. ມັນຕັດລົງໄປຈຳຮາກແຫຼະ ມັນເລຍກິນຈົນຈຳຮາກ ມັນຫຼົກຂຶ້ນມາພ້ອມ. ເຫັນບໍ່? ກໍເໝືອນດັ່ງຜະເດັດການນັ້ນທຳລາຍປະຊາທິປະໄຕນັ້ນແຫຼ້ວ ບໍ່ຕ່າງຫຍັງກັບຄວາຍກິນກ້ານະ. ກ້າເຈົ້າກຳລັງເຕີບໂຕຂຶ້ນມາ ທີ່ເຈົ້າກຳລັງຂະຫຍາຍໂຕຂຶ້ນມາ ກຳລັງເພີ່ມດອກ ເພີ່ມໃບ ເພີ່ມຄວາມຂຽວຂຶ້ນມາ ຊິໄດ້ໄປດຳຕໍ່ ແລະ ເພື່ອຊິຂະຫຍາຍເປັນຕົ້ນໃຫຍ່ ເພື່ອຊິໄດ້ເປັນເຂົ້າເປັນນ້ຳມາສູ່ເຮົາກິນ. ຄວາຍລາວໄປກິນຊະ ເອົາໄປດຳກໍບໍ່ໄດ້ເກີດປະໂຫຍດແລ້ວ ມັນບໍ່ງາມແລ້ວ ມັນຕາຍໄປແລ້ວ ເສຍແລ້ວ ເສຍຫາຍ. ເຫັນບໍ່? ແມ່ນບໍ່? ຂອບໃຈເດີທອນເດີ. ດັ່ງນັ້ນແຫຼະ ທຸກສິ່ງທຸກຢ່າງນີ້ ເຂົາທຳລາຍຕັ້ງແຕ່ຍັງນ້ອຍ. ເຂົາທຳລາຍຕັ້ງແຕ່ເລີ່ມຕົ້ນທີ່ເຈົ້າຈະເວົ້າ, ເລີ່ມຕົ້ນເຈົ້າຈະກໍ່. ມັນຍາກບໍ່? ຍາກ. ເນື່ອງຈາກວ່າຄົນຈະໃຊ້ສະຕິປັນຍາໄປຊອກຫາຄວາມຈິງນັ້ນ ມັນນ້ອຍ. ຄົນນະມັນມັກງ່າຍ, ມັກຟັງຕັ້ງແຕ່ແນວຖືກໃຈ. ຢາກຟັງແຕ່ແນວຖືກໃຈ, ຢາກຟັງແຕ່ຄວາມຍ້ອງຍໍສັນລະເສີນ. ແຕ່ຄວາມຈິງທີ່ຖືກເປີດເຜີຍນີ້ ປະຕິເສດອອກຈາກຫົວໃຈເດ້. ທອງລຸນປະກາດ 1 ເດືອນຕ້ອງແກ້ເງິນເຟີ້ໃຫ້ໄດ້ ຈົນກາຍມາເກືອບປີ. ຖ້າແມ່ນຄືຢູ່ເກົາຫຼີໃຕ້ ແມ່ນລາອອກແຕ່ດົນແມ່ນບໍ່ ປະທານປະເທດ ແລ້ວມີຄວາມຮັບຜິດຊອບ. ຄົນພວກນີ້ບໍ່ຮັບຜິດຊອບ. ມັນບໍ່ໄດ້ຮັບຜິດຊອບຫຍັງ. ມັນຈະຮັບຜິດຊອບຫຍັງ? ຂະໜາດລູກຊາຍຝາກລູກໄວ້ ຝາກເມຍໄວ້ນຳ ມັນກໍຍັງເອົາມາເຮັດເມຍ. ກໍຄິດເອົາແທ້ແມ. ມັນຊິໄວ້ໃຈມັນຫຍັງໄດ້ ຄົນພວກນີ້ນະ? ເຂົາເປັນໂຈນເປັນມານ, ຈິດໃຈຂອງເຂົາສົກກະປົກໝົກໄໝ້ໂສມົມ. ເຂົາບໍ່ໄດ້ມີຄວາມຊື່ສັດຫຍັງ. ແມ່ນ, ເຂົາຟັງແຕ່ແນວບໍ່ເປັນປະໂຫຍດ. ສະບາຍດີເຣນູ. ເຂົາຊອກ ຄືເຮົາຮູ້ແຫຼະ ຄົນຄູ່ມື້ນີ້ນະ ແນວໃດບໍ່ດີແຮ່ງເຮັດ. ມັນໄປເຮັດໃດ? ຢາເສບຕິດບໍ ມັນເບືອນໃສ່, ຂີ້ລັກຂີ້ສົກເບືອນໃສ່, ຄ້າມະນຸດຄ້າປະເວນີມັນເບືອນໃສ່, ແຕ່ວ່າແນວຍາກບໍ່ເຮັດ, ແນວຝຶກຕົນເອງບໍ່ເຮັດ, ແນວຄົນຕົວເອງທີ່ຮູ້ຄວາມຈິງກໍບໍ່ຮຽນ, ບໍ່ເອົາ, ບໍ່ຟັງ, ບໍ່ສົນໃຈ. ອັນນີ້ແຫຼະຄືວ່າຈຸດບອດຈຸດຕາຍຂອງຄົນ. ຖ້າຟັງແລ້ວຈະໄດ້ຄວາມຮູ້, ຈະໄດ້ຄວາມເຂົ້າໃຈ. ໃນເມື່ອທຸກຢ່າງມັນເສຍໄປແລ້ວ ຊິເອົາກັນຄືນມາໄດ້ບໍ່? ບໍ່ມີຫຍັງເສຍເລີຍ ແລະ ບໍ່ມີຫຍັງຕາຍແລ້ວບໍ່ເກີດ, ບໍ່ມີຫຍັງເກີດແລ້ວບໍ່ຕາຍນະ. ອັນຢູໂຣບເຂົາບໍ່ໄດ້ເອົາປືນມາຕໍ່ສູ້ກັນດອກ. ເວລາເຂົາປ່ຽນກໍເປັນສະພາບການຂອງໂລກປ່ຽນ, ຄວາມຕ້ອງການຂອງຄົນປ່ຽນ, ຄວາມຮູ້ສຶກຄົນປ່ຽນ. ດຽວນີ້ໃນເອເຊຍເຮົາກຳລັງ ໃນເອເຊຍເຮົາກຳລັງມາ, ສະພາບການ, ເຫດການ, ສະຖານະການກຳລັງມາ ແລະ ເຮົາຈະໄປຄິດນ້ອຍເນື້ອຕ່ຳໃຈວ່າມັນຊິເປັນໄປໄດ້ບໍ່? ມັນຊິເກີດບໍ່? ມັນຈະມີບໍ່? ບໍ່ມີຫຍັງດອກ, ມັນຊິເປັນເອງນະ. ເຖິງແມ່ນວ່າຈັກສະພາບການມັນມາກໍຕາມ, ຖ້າເຈົ້າບໍ່ໄດ້ຕຽມການ, ຖ້າເຈົ້າບໍ່ໄດ້ເຮັດ, ຖ້າເຈົ້າບໍ່ມີສ່ວນຮ່ວມນະ, ຖ້າເຈົ້າບໍ່ຍອມຮັບນະ, ມັນກໍບໍ່ມີທາງຈະໄດ້, ບໍ່ມີທາງຈະເປັນ. ຍົກຕົວຢ່າງງ່າຍໆເນາະ TYG ເຈົ້າຢາກກິນເຂົ້າ, ຢາກກິນເຂົ້າຈ້າວ, ຢາກກິນເຂົ້າໜຽວ. ເຈົ້າຢູ່ບ້ານນອກບ້ານນາ, ຂາຍເຂົ້າກໍບໍ່ມີ. ເຈົ້າຕ້ອງໄດ້ດຳໄດ້ຫວ່ານ, ເຈົ້າໄດ້ດົກກ້າໃສ່ນາ, ເຈົ້າຕ້ອງດຳນາ, ເຈົ້າຕ້ອງຄາດໄຖ, ເຈົ້າຕ້ອງເກັບກ່ຽວ. ບໍ່ມີຈັກເທື່ອຊິວ່ານັ່ງຖ້າຊື່ໆມັນຊິໄດ້ກິນ, ນັ່ງຖ້າຊື່ໆມັນຊິໄດ້ປະຊາທິປະໄຕ, ບໍ່ແມ່ນ. ປະຊາທິປະໄຕມັນຕ້ອງມີສ່ວນປະກອບ, ມັນຕ້ອງມີການຮ່ວມໄມ້ຮ່ວມມື, ມັນຕ້ອງມີການເຄື່ອນໄຫວ, ມັນຕ້ອງມີການເສຍສະຫຼະ. ບໍ່ແມ່ນປະຊາທິປະໄຕຢູ່ບໍ່ຢູ່ລະໄດ້ມາເດ້. ໃນຢູໂຣບເຖິງແມ່ນວ່າສະພາບການຂອງໂລກເຮັດໃຫ້ເຂົາໄດ້, ແຕ່ກໍບໍ່ໄດ້ໝາຍຄວາມວ່າເຂົາໄດ້ງ່າຍໆເດ້. ປະເທດຢູເຄຣນນີ້ເອົາຊີວິດໄປສ່ຽງກັບລູກປືນໄດ໋, ຈັ່ງຂັບໄລ່ຜະເດັດການໂຣນາໂດວິດອອກຈາກປະເທດໄດ້, ແລ້ວມາແຕ່ງຕັ້ງອັນ ໄປເລືອກຕັ້ງເອົາປະທານາທິບໍດີຄົນກ່ອນນັ້ນ, ແລ້ວກໍມາເລືອກຕັ້ງເອົາເຊເລັນສກີນີ້. ເຫັນບໍ່? ປະຊາຊົນເຂົາບໍ່ໄດ້ຢຸດເຄື່ອນໄຫວເດ້. ມັນຕັ້ງແຕ່ມີກອງທັບຣັດເຊຍເປັນຫຼາຍກອງພົນກອງພັນມາ, ຊິຍຶດເອົາກຸງຄຽບ, ຊິຍຶດເອົາປະເທດຢູເຄຣນ. ຄົນຢູເຄຣນ, ນັກຮຽນ, ນັກສຶກສາ, ປັນຍາຊົນ ສະໝັກເຂົ້າມາເປັນທະຫານ, ລຽນແຖວກັນ, ແຖວຍືດເຍື້ອ, ແຖວຈົນວ່ານັບບໍ່ຖ້ວນບໍ່ໄດ້ພຸ້ນແຫຼະໄປ. ມາສະໝັກເປັນທະຫານຮອດ 2 ລ້ານຄົນ. ເສຍຊີວິດໄປແລ້ວກໍຫຼາຍແສນຄົນ. ເຫັນບໍ່? ເຂົາຕໍ່ສູ້ເດ້, ເຂົາຈັ່ງເຫັນໄດ້ປະຊາທິປະໄຕມາ. ສ່ຳເຮົານີ້ ແມ້ແຕ່ນິ້ວກ້ອຍກໍຍັງບໍ່ໄດ້ກະດິກ, ເຮັດຫຍັງກໍບໍ່ທັນເຮັດ. ຄວາມຄິດຂອງເຮົາຢາກໄດ້ລະ, ມັນຊິໄດ້ບໍ່? ມັນຊິເປັນໄປໄດ້ບໍ່? ຄຳຖາມຂອງເຮົາມັນຊິໄປຮູບນີ້. ຊິເອົາກັບຄືນມາໄດ້ຢູ່ບໍ່? ຄືອັນທີ່ວ່າເຈຖາມນີ້ນະ. ເຮົາມີສິດຖາມ, ບໍ່ແມ່ນວ່າບໍ່ມີສິດຖາມ. ແຕ່ຄັນເຮົາບໍ່ໝັ້ນໃຈໃນຕົວເອງ, ເຮົາຊິເຮັດຫຍັງໄດ້ລະ? ເລີ່ມຕົ້ນເຈົ້າຊິກິນຜັກກິນຫຍ້າ, ເຈົ້າຊິໄປເຮັດຫຍັງ, ຊິໄປຫາປູຫາປາ, ໄປຫຍັງຕ່າງໆ, ຖ້າເຈົ້າບໍ່ໄດ້ໄປດ້ວຍຄວາມຫວັງນີ້, ໂຊກທີ່ໄດ້ມານັ້ນຄືຊິຍາກ. ມັນກໍບໍ່ໄດ້ເກີດເອງງ່າຍເດ້. ແມ້ແຕ່ສະຖານະການມັນ, ສະພາບການປັດຈຸບັນນີ້ມັນອຳນວຍໃຫ້ເຮົາແລ້ວ, ແຕ່ຖ້າເຮົາບໍ່ສະແຫວງຫາ, ຖ້າເຮົາບໍ່ສະແຫວງຫາຄວາມຮ່ວມມືນີ້, ການເກີດການໄດ້ກໍຊິນ້ອຍລົງ, ໂອກາດກໍຊິນ້ອຍລົງ. ອັນນີ້ແຫຼະພີ່ນ້ອງ, ສິ່ງທີ່ວ່າເສຍໄປແລ້ວວ່າບໍ່ໄດ້ຄືນມາ. ເອົ້າ ຄືລຸງນີ້ເສຍເບິດແລ້ວນີ້, ເສຍດິນດອນ, ເສຍໄຮ່ເສຍນາ, ເສຍເບິດ, ເສຍລູກເສຍເຕົ້າ, ເສຍພໍ່ເສຍແມ່ໜີມານີ້, ເສຍອິດສະຫຼະພາບ. ແຕ່ໄດ້ຫຍັງຄືນມາ? ໄດ້ຄຸນງາມຄວາມດີ, ໄດ້ອິດສະຫຼະພາບ. ໄດ້ເງິນທອງທີ່ພໍໄດ້ໃຊ້.